ໂອ້ ຄັນໆ ພຸ້ນ. ໃສ ໜ້າໝໍເຜິ້ງ. ໂອ້ ເປັນຕາຢ້ານເວີຍ. ມັນເປັນທາງໃນ ຍິກມ່ວນເດ້ນີ້. ໂອ້ຍ ເປັນຄືຊີດນີ້ ກູຍິກແລ້ວ. ຢ່າ. ໂອ້ ບໍ່ຂາດ. ໜ້າມັນຖືກປູນແພ້ ໜ້າມັນແພ້. ໜຶ່ງ ໜ້າກູບາງ ກູໃສ່ຄຣີມກູເນາະ ບາງແລ້ວ. ບ່ອນຫຼິ້ນເລີຍເດ້ນີ້. ໂອ້ ຄັນວ່າດາຢູ່ເຮືອນນີ້ແມ່ນລອຍແລ້ວນີ້ ເບິ່ງຄັກນີ້ແມ່ນລອຍດາ. ບັນດາຄັນຢູ່ເຮືອນນີ້ລອຍເລີຍ. ບັນດາໃນໃຈມັນຢາກຫຼິ້ນເດ້. ປ້າ ນ້ຳເຊໄຫຼບັກແຮງ ຄົນກໍມາຫຼາຍ. ສະບາຍດີພີ່ນ້ອງທຸກຄົນເນາະ. ອັນນີ້ກໍຄືສານເຈົ້າປູ່ສົບເຊ ບ່ອນຂ້ອຍມັກມາຕະຫຼອດ. ລ່າສຸດນ້ຳຖ້ວມແລ້ວເນາະ ນ້ຳລົ້ນ ຄົນກໍມາຫຼາຍ ກາຍເປັນແຫຼ່ງທ່ອງທ່ຽວໃໝ່ເລີຍກໍວ່າໄດ້ ເພາະວ່າພື້ນຊີມັງມັນຈະເປັນແບບນີ້ເດ້ ມັນຈະສະອາດຢູ່ລຸ່ມ ມັນບໍ່ມີຂີ້ຕົມ. ບັກເບ້ ບັກເບ້ວ່າ ເອົາ ກູມາຫຍັງນໍ ກູແຮງບໍ່ມັກນ້ຳນີ້. ຄົນມາຫຼາຍຂະໜາດ ກໍເລີຍເປັນແບບບ່ອນຫຼິ້ນເລີຍເດ້ນີ້. ໂອ້ ຄັນວ່າດາຢູ່ເຮືອນນີ້ແມ່ນລອຍແລ້ວນີ້ ເບິ່ງຄັກນີ້ແມ່ນລອຍດາ. ບັນດາຄັນຢູ່ເຮືອນນີ້ລອຍເລີຍ. ບັນດາໃນໃຈມັນຢາກຫຼິ້ນເດ້. ປ້າ ນ້ຳເຊໄຫຼບັກແຮງ ຄົນກໍມາຫຼາຍ ນ້ຳເຊກໍມາ ກໍເລີຍເປັນບ່ອນຖ່າຍຮູບເນາະ ກໍເລີຍເປັນແຫຼ່ງທ່ອງທ່ຽວ. ຖ່າຍຮູບແມ່. ໂອ້ ຖ່າຍບໍ່ງາມກໍຢ່າ ໃຫ້ມັນເອົາໄວ້ ອັບເດດບໍ່? ເມຍກໍຢາກຖ່າຍຮູບເນາະ. ກ້ອງກໍມົວແທ້ໆ. ຈະມັນມືດເລີຍ ເອົ້າ ຖ້ວມແທ້ແນ່ນອນນະທຸກຄົນເນາະ. ມັນພຽງກັບນ້ຳເຊເລີຍເດ້ນີ້. ໄປ ເຮົາຊິໄປເບິ່ງທາງເບື້ອງພຸ້ນອີກເນາະ. ມີແຕ່ຂີ້ຕົມແຖວນີ້. ໄປ ດຽວຊິພາບັນດາໄປ. ໃຊ່ວ່າບໍ່ມີຂີ້ຕົມລະ? ມີໜ້ອຍໜຶ່ງ ຂີ້ຕົມໜ້ອຍໜຶ່ງ. ຄົນມາເບິ່ງຫຼາຍຂະໜາດ ປັນບຸນນະ. ບັກເບະ ບັກເບະມັນບໍ່ກ້າມາດອກນະ. ໄປ ຄືຊິພຽງນ້ຳຂອງເລີຍ. ລະວັງເດີ ມັນມີຜັກບໍ່ຈັກດະ. ນ້ຳເຊນະໂຕນີ້ ຄືບາງບ້ານນີ້ກໍຖ້ວມແຮງນະທຸກຄົນ. ປ້າ ພຽງກັບນ້ຳເຊເລີຍ ພຽງກັນເລີຍ. ອາກາດດີ ແຕ່ວ່າອາກາດໜາວ. ຄົນກໍຫາປາເຕັມຢູ່. ໄປໆ. ຮະ? ໃຊ່ ບໍ່ແມ່ນເຮືອນນະ ເຮືອແພເດ້ຫະ. ຄືເຂດແຖວໃນເມືອງ ຄືບ້ານໂພນງາມ ຊ່ວງນີ້ກໍຖ້ວມເບິດທຸກຄົນເອີຍ. ຊິເປັນຄື 2019 ແຫຼະ. ກາຍເປັນແຫຼ່ງທ່ອງທ່ຽວເລີຍກໍວ່າໄດ້ເນາະ. 3 ປີ. ເຮົາເຮັດຕຳບັກຫຸ່ງອີກ ທັງມາເຮັດຮ້ານນີ້ ລູກຊີ້ນນີ້ ພໍໄດ້ຂາຍຍ້ອນເດ້ນີ້. ໄປທີ່ມາເຮັດ ອີ່ຫຼີເດ້ທຸກຄົນ. ເອົາ ເຮັດໃສ່ຫຼັງລົດມາເດີ ນ້ຳເປັບຊີ ນ້ຳບັກຫຸ່ງ. ບໍ່ຂາຍ. ມື້ໜ້າເຮັດເປັບຊີຢູ່ຫຼັງລົດຫັ້ນນະ. ມັນກໍບໍ່ໄດ້ຂາຍຊະບໍ່ ເປັບຊີ. ຮະ? ສຳປະທານ. ສຳປະທານເหี้ຍອີ່ຫຍັງ ມື້ທີ່ກະແລັມເຂົາຍັງມາຈອດຢູ່. ວ່າເປັນແຫຼ່ງທ່ອງທ່ຽວເລີຍເນາະທຸກຄົນເນາະ. ອັນນີ້ເຂດບ່ອນໜຶ່ງເດ້ນີ້ ແຕ່ວ່າບ່ອນນີ້ມັນເປັນຄົນມັນມັກມາຫຼາຍ. ຄັນແຖວໃນເມືອງຫັ້ນກະຖ້ວມຄືກັນ ເພາະວ່າຂີ່ກາຍມາກະຖ້ວມຈົນເບິດແຖວບ້ານ ແຖວໂພນງາມ ບ່ອນຂ້ອຍໄປກັບບັນດາມື້ນະ. ແຕ່ວ່າບ່ອນນີ້ຕິ ສານເຈົ້າປູ່ສົບເຊ ຈົມຢູ່ບາດານເລີຍ ຊຸ່ມເຢັນຄັກ. ຫຼັງຈາກເບິ່ງນ້ຳຖ້ວມແລ້ວ ເຮົາກະມາພໍ້ຄົນດັງນະທຸກຄົນ. ມາໃສ? ໄດ້ຈັກໂຕເລີຍ? ຮະ? ສະບາຍດີ ມາແຕ່ຂົນເຄື່ອງຊ່ອຍບ່າວໜ້ອຍ. ແມ່ນບໍ່? ໃສໜູ? ທາງຫຼັງລົດເດ້. ໂອ້ ມາຍິງທັງຄອບຄົວໂນ້ຍ. ບໍ່ ມາເລາະເບິ່ງນ້ຳຖ້ວມ ວ່າຊິໄປຂົນເຄື່ອງເຂົ້າມາຊຸ. ມາແຕ່ສົບເຊບໍ່? ເດ້ ກໍເບິ່ງຕິ ເບິ່ງຕິນີ້. ເດ້ ເອົາ ມຶງໄປໜ້າເປັນຫຍັງ? ກູເຊົາໃສ່ຄຣີມກູ. ອ້າວ ມັນເປັນທາງໃນ. ໂອ້ ເປັນຕາຢ້ານ. ນີ້ ນີ້ ອອກມາ. ໄປບີບ. ໂອ້ ມຶງຕ້ອງໄປບີບ ວ່າຊັ້ນບໍ່ເຊົາ. ແມ່ນບໍ່? ເອີ ຕ້ອງໄປເຈາະບີບ ເຈາະບີບ ບໍ່ເຊົາ ບໍ່ເຊົາ. ກູເຄີຍເປັນຢູ່. ເຊົາ ກູເຊົາ ກູໄປເຊົາໃສ່. ມຶງໄປເຈາະ ເຈາະແລ້ວກໍບີບ ບີບ ບີບ ມັນກໍເຊົາແຫຼະ. ໜ້າມັນບາງແລ້ວ ພັດວ່າບາງແລ້ວໄປເຮັດປູນ ປູນແລ້ວກໍແຕ່ເຮືອນພວກນ້ອຍກໍບໍ່ໄດ້ໃສ່ມັນເລີຍ. ມັນຍັງມີຕົວຍັງບໍ່ທັນຕາຍ. ເດ້ ເຕັມຢູ່ຫຼັງນີ້. ຍ່າງເຊີຍໄປຢູ່. ເລາະຕາມທາງນີ້ແຫຼະ ພໍໄດ້ກິນແລງ. ບືນໄປຖ່າຍຄລິບໃສ? ກູຊິໄປໃສ ກູກໍປົນປ່ຽນແຖວນີ້. ໂອ້ ມື້ວານນີ້ກໍ 18 19 ໂຕ ນົກເຂົາ ນົກເຂົາ ບໍ່ແມ່ນເຕັມຕູ້ເຢັນແລ້ວບໍ່ຈັກນົກ. ຍິງຝາກມາໃຫ້ພໍ່ເຖົ້າ ພໍ່ເຖົ້າຢາ ມື້ວານນີ້ກໍ 18 ໂຕ. ເຂົ້າໂຄງການຍິງນົກ ບໍ່ມີແນວເຮັດ. ໂອ້ ຄັນໆ ໂອ້ ໃສ ໜ້າເບິ່ງໝໍເຜິ້ງ ໂອ້ ເປັນຕາຢ້ານເວີຍ ມັນເປັນທາງໃນ ຍິກມ່ວນເດ້ນີ້. ໂອ້ຍ ເປັນຄືຊີນນີ້ ກູຍິກແລ້ວ. ຢ່າ. ໂອ້ ບໍ່ຂາດ ໜ້າມັນຖືກປູນແພ້ ໜ້າມັນແພ້. ໜຶ່ງ ໜ້າກູບາງ ກູໃສ່ຄຣີມກູເນາະ ບາງແລ້ວ ບັດນີ້ໄປເຮັດປູນ ຖືກເຄມີກູ ອັນ ມຶງຕ້ອງຟ້າວໄປຮ້ານໃຫ້ເຂົາຈີບອອກ ເຂົາທາຢາມັນກໍເຊົາແລ້ວ. ແມ່ນເນາະ. ໄປຮ້ານບີບສິວ. ກູໄປກ່ອນໄດ້ສະມື່ນມື້ນີ້. ໂອ້ ມຶງໄປຮ້ານບີບສິວ. ໂອ້ ເຊັ່ນ ແລ້ວມຶງບໍ່ຕ້ອງທາຫຍັງ ມຶງບໍ່ຟ້າວທາຫຍັງ ດຽວນີ້ທານີ້ມັນຈະກັບເຂົ້າໄປ ທານີ້ມັນຈະເພີ່ມ ມັນຈະເປັນກ້ອນ ເປັນກ້ອນ ເປັນກ້ອນບໍ່? ມີແຕ່ໄປບີບອອກກ່ອນເລີຍ ເຂົາຊິທາໃຫ້ ມັນມີດອກຮ້ານເຂົາທານະ. ຄຣີມແມ່ສົມປອງນີ້ໄປໃສ? ໃຫ້ຄຣີມແມ່ສົມ ກູເຫັນແຕ່ສະບູປ້າສົມໃຈ. ເອົາ ເປັນເອື້ອຍປ້າສົມໃຈ. ໂອ້ ໄປໃສ? ເຂົ້າໄປຫຼິ້ນເຮືອນຕິ ມື້ແລງກິນເບຍ. ລົດກູເຂົ້າບໍ່ໄດ້ ກູຈັ່ງບໍ່ໄປ. ໂອ້ ກະຈອດຢູ່ທາງໜ້າ ກະຍ່າງເຂົ້າໄປເນາະ ເບິ່ງນ້ຳຖ້ວມ. ໂອ້ ຖ້ວມເບິດເດ້ເທິງແຖວນັ້ນ ບ້ານບັກສຸກແຮ່ງຖ້ວມຄັກເນາະ. ເອົາໃຫ້ມັນແດ່ຜູ້ ມັນຊິຕາຍແລ້ວຫັ້ນ ຂອງຂາດ. ໄດ້ນົກຫຼາຍໂຕອີ່ຫຼີເວີຍ. ໂອ້ຍ ດຽວເຂົາວ່າກູໄປລ່າຊອກລ່າສັດ ໄປຍິງນົກ ໄປຊື້ເອົາ ໄປຍິງນົກເຂົາເນາະ ນົກເຂົາພັດນົກຫວງຫ້າມໃຊ່ບໍ່? ນົກເຂົາບໍ່ໄດ້ເດີເວີຍ. ໄດ້ຢູ່ລາວ. ເປັນບ້າ ນົກເຂົາບໍ່ຊິໄດ້. ເປັນຫຍັງຊິບໍ່ໄດ້? ນົກເຂົານົກມຶງຊະບໍ່? ແມ່ນແລ້ວເນາະ. ຮະ ໄປ ໄປ ໄປ. ເອົາແລ້ວບໍ່? ປືດແລ້ວ. ໂອ້ ວ່ານີ້ ພໍ່ເບົາກ້ອຍເນາະ ໜ້າຈົນໝຸ່ນເບິດໄປອີ່ຕົ້ນມັນ. ນັ້ນແຫຼະ ຄົນແຄບຄວາມຄິດຫຼາຍເນາະ ຄົນອົກຫັກ. ເອົ້າ ມັນໄປໃສແຫຼະ? ຢູ່ທາງຫຼັງນີ້ນະ. ຢ່າໄດ໋. ມັນໜ້າຍິ້ມເປີ້ຍອີກນະ. ບັກສີຢູ່ໃສ? ເອີຍ ໜ້າມີສິວ. ບັກສີເດ້? ໂອ້ຍ ບັກສີມັນຢູ່ຫ້ອງ. ເອົາ ກູຫັນປິດກ້ອງກ່ອນກໍໄດ້. ເຮັດຫຍັງ? ຕອນນີ້ກໍກັບມາຮອດບ້ານແລ້ວທຸກຄົນເນາະ. ຫວ່າງກີ້ນີ້ ຕອນກັບມາເລາະເບິ່ງນ້ຳຖ້ວມ ພໍດີເຫັນບ່າວເຜິ້ງອາກ້ອຍ. ບ່າວເຜິ້ງອາກ້ອຍລາວມາແຕ່ເຮືອນບ່າວສຸກເນາະ ເພາະວ່ານ້ຳຖ້ວມບ້ານບ່າວສຸກ. ບ່າວເຜິ້ງລາວໄປຂົນເຄື່ອງຊ່ອຍ ຖ້ວມເກືອບຈະວ່າທຸກປີເນາະ ບ້ານບ່າວສຸກນີ້ ບ້ານຕ່າງລ່າງ ເພາະວ່າມັນໃກ້ກັບແຄມນ້ຳເດ້ ມັນໃກ້ກັບແຄມນ້ຳ ເວລາຝົນຕົກມາແຮງກໍນ້ຳຖ້ວມເບິດ. ຄືປາກເຊນີ້ກໍພໍຢາກວ່າຖ້ວມແຮງທຸກຄົນ ແຕ່ບໍ່ສ່ຳປີ 2019 ເນາະ ເພາະວ່າປີນັ້ນມັນບໍ່ທັນມີກັນເຈື່ອນ ແຕ່ວ່າປີນີ້ມັນມີກັນເຈື່ອນແດ່ ກະຖ້ວມບາງບ່ອນ ບາງບ່ອນກໍບໍ່ໄດ້ຖ້ວມ ຄືບາງບ່ອນນີ້ກະຖ້ວມແຮງໜັກເລີຍແຫຼະ. ຄືແຖວເຂດບ້ານຂ້ອຍນີ້ກະນ້ຳກໍບໍ່ຖ້ວມ ນ້ຳມາບໍ່ເຖິງ ແຕ່ວ່ານ້ຳມັນຂັງ ສ່ວນຫຼາຍນ້ຳມັນຂັງ ນ້ຳມັນລະບາຍບໍ່ທັນ ມັນກໍເລີຍເຮັດໃຫ້ມັນຖ້ວມ. ຂະໜາດເຂດສູງໆ ປາກຊ່ອງ ບ້ານເມຍຂ້ອຍພຸ້ນ ຂຶ້ນເທິງພູພຸ້ນ ກໍຍັງຖ້ວມ. ຝົນມັນມາແຮງໂພດ ຄືຢູ່ລາວນີ້ເຂື່ອນມັນກໍຫຼາຍ ຄັນຄືເຂົາປ່ອຍເຂື່ອນມານີ້ ໂອ້ ບໍ່ຢາກຈະວ່າເລີຍ. ຄືຕອນນີ້ຝົນກໍເຊົາແດ່ເນາະທຸກຄົນເນາະ ຕົກສາມມື້ລຽນ ສອງສາມມື້ລຽນ ຖ້ວມຈົນເບິດ. ມື້ນີ້ບ່າວກ້ອຍເພິ່ນອາດຊິເຂົ້າມາຫາ ຕ້ອງຖ້າເບິ່ງເນາະວ່າຊິເຂົ້າມາຫາຫຼືບໍ່ ເພາະວ່າຊິທຳການປົວໜ້າໃຫ້ເພິ່ນ ຢິກສິວໃຫ້ເພິ່ນ. ໃຊ້ຄຣີມຜິດ ບ່າວກ້ອຍກໍໃຊ້ຄຣີມຜິດ ກໍເລີຍແບບໜ້າມັນເປັນສິວແບບສິວຝັງຢູ່ທາງໃນນະ. ຂ້ອຍເຄີຍເປັນມາກ່ອນ ມັນຕ້ອງໄປຮ້ານ ແລ້ວກໍໄປໃຫ້ເຂົາຢິກອອກໃຫ້ ແລ້ວກໍທາຢາມັນຈັ່ງເຊົາ. ບໍ່ເຊົາ ບໍ່ເຊົາ ໃຊ້ຄຣີມຜິດ ແພ້ຄຣີມ ເພາະວ່າເພິ່ນໃຊ້ຄຣີມເພິ່ນເອງເດ້ ຄຣີມເພິ່ນເອງມັນເຮັດໃຫ້ໜ້າມັນບາງ ໜ້າບາງລະມາບັດນີ້ໄປຕາກແດດ ເພິ່ນມັກລຸຍໄປຕາກແດດຕາກຝົນ ແລ້ວກໍເຮັດເຮືອນຊ່ອຍບ່າວນ້ອຍ ແພ້ປູນແພ້ຫຼາຍຢ່າງ ມັນກໍເຮັດໃຫ້ໜ້າເພ. ຈັກເພິ່ນເຂົ້າມານີ້ຊິຢິກໜ້າໃຫ້ເພິ່ນ ແລ້ວກໍຊິເອົາຄຣີມໃຫ້ທາ. ບໍ່ຮູ້ວ່າມັນຊິເຂົ້າມາຫຼືບໍ່ ບໍ່ຊົງເວີຍ. ກໍບໍ່ໄດ້ພໍ້ກັນດົນນະ ບ່າວເຜິ້ງ ພໍ້ກັນຕາມທາງເນາະ ມັນຈື່ລົດ ບີບແກໃສ່ກັນກໍເລີຍຈອດເນາະ. ຖ້າເພິ່ນເຂົ້າມາກໍຊິຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຖ້າເພິ່ນມາປາກເຊນີ້ກໍຊວນມາຫຼິ້ນເຮືອນຢູ່ ເຮືອນຂ້ອຍມັນກໍທາງເຂົ້າຍາກທຸກຄົນ ຊວນໃຜມາກໍຍາກ ຄືລົດບ່າວເຜິ້ງນີ້ແຮ່ງເປັນລົດເກັງເຂົ້າມາບໍ່ໄດ້. ສ່ວນຫຼາຍຂ້ອຍກໍຖ່າຍຄລິບຢູ່ແຖວເຮືອນນີ້ແຫຼະ ປ້ວນປ້ຽນແຖວນີ້ແຫຼະ ບໍ່ຄ່ອຍໄດ້ໄປໃສ. ຊ່ວງນີ້ຝົນມັນຕົກ ແຕ່ວ່າປະມານອາທິດໜ້າຊິເລີ່ມອອກນອກສະຖານທີ່ແລ້ວບັດນີ້ ຄັນຝົນເຊົາໆ ນ້ຳເຊົາຖ້ວມແດ່ພຸ້ນ ຊິໄປແຖວສະຫວັນນະເຂດພຸ້ນ. ບາຍບາຍເດີທຸກຄົນ ພໍ້ກັນຄລິບໜ້າເນາະ. ດຽວນ້ຳຖ້ວມເປັນຈັ່ງໃດຊິເລາະອັບເດດໄປຖ່າຍຄລິບໃຫ້ທຸກຄົນເບິ່ງອີກເດີ. ຄືຢູ່ໄທເປັນຈັ່ງໃດແດ່ທຸກຄົນ? ສຳລັບໃຜທີ່ຢູ່ໄທເບິ່ງຄລິບນີ້ເນາະ ນ້ຳຖ້ວມເຂດໃດແດ່ແລ້ວຕອນນີ້ ກໍຄອມເມັນບອກໄວ້ໄດ້ເດີທຸກຄົນ. ຢູ່ຈັງຫວັດໃດ ຈັງຫວັດໃດ ອຸບົນນີ້ກໍຖ້ວມບໍ່? ປົກກະຕິນີ້ປາກເຊຖ້ວມ ອຸບົນກໍຕ້ອງຖ້ວມ. ຄືຊ່ວງບາງໜຶ່ງນີ້ກໍ ນະຄອນພະນົມເນາະ ນະຄອນພະນົມຕິດກັບທ່າແຂກ ທ່າແຂກກໍຖ້ວມແຮງ ຖ້ວມກ່ອນໝູ່ເລີຍທ່າແຂກ ແລ້ວກໍນະຄອນພະນົມເນາະ. ຊ່ວງນີ້ກໍນ້ຳຖ້ວມຫຼາຍ ຝົນຕົກຍາມແຫ້ງແລ້ງກໍແຫ້ງພິລຶກພິເຫຼືອ ຝົນຕົກກໍຝົນແຮງພິລຶກພິເຫຼືອ ຕາຍແລ້ວ ໄພທຳມະຊາດເນາະ ທີ່ຫຼີກລ່ຽງບໍ່ໄດ້. ຈັ່ງໃດກໍສູ້ໆໄປນຳກັນເນາະ ສຳລັບໃຜທີ່ເບິ່ງຄລິບນີ້ ແລ້ວກໍບ້ານນ້ຳຖ້ວມຢູ່ກໍສູ້ໆເດີທຸກຄົນເດີ. ອີກບໍ່ພໍເທົ່າໃດມື້ ນ້ຳມັນກໍລົດດອກ ຖ້າບໍ່ມີພາຍຸໃໝ່ເຂົ້າມາເນາະ. ຄັນມີພາຍຸໃໝ່ນີ້ກໍຕ້ອງຮັບມືອີກເດ້ ນີ້ກໍໄດ້. ເອົາ ບາຍ.